ອີຣານເອົາເດີ ໃຫ້ເຈົ້າເບິ່ງອີຣານແລ້ວກໍແລ້ວກັນ. ອີຣານເຂົາມີອາວຸດມະຫາອັນຕະລາຍນັບບໍ່ໄດ້ ແຕ່ຖາມວ່າມັນສູ້ອາເມລິກາໄດ້ບໍ່? ບໍ່ໄດ້ ບໍ່ໄດ້ພີ່ນ້ອງ. ແລະລາວຊິຍິງອາເມລິກາ ບໍ່ທັນເວົ້າເຖິງໄທເດີ ໄທນັ້ນແປວ່າ 50-50 ທະຫານເຂົາຊິປ່ຽນໄປທາງໃດ 50-50 ໄທນີ້ ນັກການເມືອງຊິໄປທາງໃດກໍເປັນອີກອັນໜຶ່ງ ສຳລັບປະເທດໄທ. ແຕ່ລາວນີ້ມັນບໍ່ມີບ່ອນໄປ. ຄັນມັນຊິໄປນຳຫວຽດນາມ ກໍສະແດງວ່າພ້ອມອາເມລິກາແມ່ນບໍ່? ດັ່ງນັ້ນລາວມັນຕ້ອງໄປນຳຈີນ. ມັນຈະຫັກຫວຽດນາມໃນນາທີສຸດທ້າຍ ໄປນຳຈີນ ໄປນຳຣັດເຊຍ ລາວນີ້ບໍ່ໄປນຳຫວຽດນາມ ເພາະຫວຽດນາມນັ້ນໄປນຳອາເມລິກາ. ຫວຽດນາມຮູ້ແລ້ວວ່າ ຖ້າເຮັດເສິກອາເມລິກາ ຄືໝຸ່ນໝົດ ເພໝົດ ມ້າງໝົດ. ຄັ້ງນີ້ບໍ່ເໝືອນສົງຄາມຫວຽດນາມເດ້ ບໍ່ເໝືອນສົງຄາມຫວຽດນາມ. ສົງຄາມຫວຽດນາມສະໄໝກ່ອນນັ້ນນະ ແມ້ວ່າເອົາທະຫານໄປປະເຊີນກັນ ແຕ່ຄັ້ງນີ້ບໍ່ແມ່ນ. ໃຊ້ໂຕມາຮອກ ໃຊ້ໄຮມາ ໃຊ້ນາວິຖີທັງຫຼາຍ ໃຊ້ຍົນຍານພາຫະນະແບບຍິງເປົ້າ ປົວະ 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 ປົວະໂລດບາດນີ້ ບໍ່ຄືສະໄໝກ່ອນເດ້. ຖ້າທຳລາຍ ຖ້າເຮັດເສິກກັບຫວຽດນາມ ຖ້າຫວຽດນາມໄປເຮັດເສິກກັບອາເມລິການະ ເຂື່ອນນ້ຳແດງໝຸ່ນໂລດ ສູນກາງໃຫຍ່ໆໝຸ່ນໂລດ. ບໍ່ຄືແຕ່ກີ້ເຂົາບໍ່ໄດ້ເຮັດເດ້. ເຂົາຖິ້ມໃສ່ຕັ້ງແຕ່ສາຍທາງໂລກ ເລກ ສາຍທາງໂຮຈິມິນຊື່ໆ. ດັ່ງນັ້ນປະເທດລາວ ຄົນລາວນີ້ນະ ທີ່ເຮືອນຫຼັງໃຫຍ່ໆຢູ່ວຽງຈັນນັ້ນນະ ຈະບໍ່ເຫຼືອຫຍັງພໍດີ. ຂ້າພະເຈົ້າວ່າວຽງຈັນນັ້ນນະ ລູກບອມ ເຂົາຮ້ອງວ່າມາເດີບອມຫັ້ນນະ ລູກດຽວພີ່ນ້ອງ ຫາຍແວັບ ກາຍເປັນບຶງທາດຫຼວງເລີຍ ກາຍເປັນບຶງທາດຫຼວງ. ຖ້າລາວເຮັດເສິກກັບອາເມລິການະ ນີ້ ມາຢູ່ບ່ອນຫັ້ນ. ແຕ່ວ່າຄົນລາວອາເມລິກາເຂົາຊິຍອມໃຫ້ເຮັດບໍ່? ເຂົາບໍ່ຍອມໃຫ້ຖິ້ມແບບນັ້ນ. ເຂົາຂໍຂຶ້ນບົກ ຄົນລາວອາເມລິກາຊິຂໍຂຶ້ນບົກ ປົດປ່ອຍວຽງຈັນພີ່ນ້ອງ. ໃຫ້ແຕ່ອາເມລິກາຊິບເລ່ຕັ້ງແຕ່ຫົວໜ້າມັນເທົ່ານັ້ນ ແລະສັ່ງໃຫ້ຫວຽດນາມຈັດການພວກນີ້ພີ່ນ້ອງ. ຫວຽດນາມຈັດການພວກລາວແດງນີ້ນະ ມັນຫັກຫຼັງເດ້ ມັນໄປຫາຈີນເດ້ ມັນເປັນສົງຄາມພູມິລັດຖະສາດແລ້ວໄດ໋ບາດນີ້. ມັນບໍ່ໄດ້ໝາຍຄວາມວ່າຈີນກັບຫວຽດນາມມັນຈະໄປນຳກັນເດີ ໃຫ້ຄິດເອົາເດີ ພີ່ນ້ອງຄິດເບິ່ງ ອ່ານເຫັນເກມສົງຄາມນີ້ມັນເກີດຂຶ້ນແລ້ວ ມັນກຳລັງຊິເກີດແລ້ວພີ່ນ້ອງ. ຂ້າພະເຈົ້າຈຳເປັນຕ້ອງນີ້ເວົ້າໂຕນີ້ກ່ອນ ເພື່ອໃຫ້ພີ່ນ້ອງເລືອກໃຫ້ມັນເປັນ ວາງໂຕໃຫ້ມັນຖືກຈັ່ງຊິປອດໄພ. ແລະປະຊາຊົນລາວຊິວາງໂຕແບບໃດບາດນີ້? ຊິໄປສະໜັບສະໜູນລັດຖະບານກໍຄືຕາຍ. ຄັນແຍກໂຕອອກມາເປັນຝ່າຍຕໍ່ຕ້ານ ຄັນເປັນຝ່າຍຕໍ່ຕ້ານນີ້ ຖ້າປະເທດໄທຮ່ວມມືອາເມລິກາ ເຮົາກໍຢູ່ເມືອງໄທໄດ້ ປອດໄພແມ່ນບໍ່? ຖ້າຂະເໝນເປັນອາເມລິກາ ເຮົາກໍຢູ່ຂະເໝນໄດ້. ຖ້າອິນໂດເນເຊຍເປັນອາເມລິກາ ເຮົາກໍຢູ່ອິນໂດເນເຊຍໄດ້. Laos possède des armes modernes provenant de l'Union soviétique. ສະໂວຣຽງ ດຽວນີ້ມັນສະໂວຣຽງແລ້ວ ອັນນັ້ນ ມັນບໍ່ມີຄວາມໝາຍແລ້ວ ພະຍາຄຸດ ມັນໝົດແລ້ວ. ເຈົ້າໄປເບິ່ງຕິໃນຢູເຄຣນນະ ມັນໃຊ້ໄດ້ບໍ່ລະ? ມັນໃຊ້ບໍ່ໄດ້ຈັກອັນ ບໍ່ມີຫຍັງຈັກອັນ. ດຽວນີ້ຣັດເຊຍໃກ້ຊິເສຍແລ້ວນະ ຂໍຮ້ອງໃຫ້ອາເມລິກາເຈລະຈາແລ້ວ ດຽວນີ້ນະ ຫາທາງອອກແລ້ວ. ປູຕິນໄປບໍ່ໄດ້ແລ້ວ ຍີ່ປຸ່ນເຂົ້າໄປປະສົມໂລງອີກ. ດຽວຈະໄປເວົ້າເຖິງພາກນັ້ນ ເວົ້າພາກລາວກ່ອນແດ່ ມັນຊິເກີດນະ ພາກນັ້ນຍັງຫຼາຍເດ້ ຊິໄດ້ເວົ້າມື້ນີ້ນະ. ແຕ່ສຳລັບລາວ ສົມມຸດວ່າລາວນີ້ຕັດສິນໃຈສູ້ອາເມລິກາ ຄືເຂົາເວົ້ານີ້ນະ ຄືເຂົາຄິດນີ້ນະ ຄືເຂົາກຳລັງວາງແຜນນີ້ນະ ເຂົາຊັກຊວນອວນຕ້ານປະເທດໄທຕໍ່ຕ້ານອາເມລິກາດຽວນີ້ນະ. ຖາມວ່າຄົນໄທຈະເລືອກອະໄລ? ຈະເລືອກຢູ່ຂ້າງຈີນເຫຼີ? Avant même que cela n'arrive, oncle Serge des renseignements chinois avait déjà préparé des plans, déployé des troupes, désigné des zones militaires au Laos. Oui, je le sais. ແຕ່ພວກຈີນເຂົ້າມາຢູ່ໃນລາວນັ້ນ ກາຍເປັນໝູເຜົາທັນທີ. ໂອເຄ ອັນນີ້ລຸງບອກເອົາບຸນເດີ ລຸງບອກເອົາບຸນເດີ. ຈີນທີ່ມາຢູ່ໃນລາວນັ້ນຈະຢູ່ໄມ່ໄດ້. ໜຶ່ງ ທະຫານຈີນທີ່ມາຢູ່ໃນລາວນັ້ນ ຈະຖືກຄົນລາວມ້ຽນ ປະຊາຊົນລາວຈະມ້ຽນ ຮອດເວລານັ້ນແຫຼະ. ເອົາໃຫ້ຂີ້ແຕກຍ່ຽວເຮ່ຍໂລດ ຄົນລາວຈະມ້ຽນ. ນີ້ ການລຳລຽງຂອງຈີນຈະມາບໍ່ເຖິງ, ອາວຸດກໍຈະມາບໍ່ໄດ້, ທຸກສິ່ງທຸກຢ່າງຈະມາບໍ່ໄດ້. ທະຫານລາວ ຄົນລາວໃນອາເມລິກາຈະຂຶ້ນບົກ, ຂຶ້ນມາແຕ່ໃສບໍ່ຮູ້, ບໍ່ຮູ້. ຫວຽດນາມທີ່ວ່າເຂົ້າອາເມລິກາກໍຈະຕ້ອງຮ່ວມມື. ຟັງເອົາເດີ ພວກເຈົ້າເດີ. ສັດຕູເຂົາແຕ່ເປັນມິດເຮົາ, ມິດເຮົາແຕ່ເປັນສັດຕູເຂົາເດີ ພີ່ນ້ອງເດີ. ລຸງ ອັນນັ້ນ ອາດຈະບອກບໍ່ໄດ້ວ່າຈະເລືອກຫຍັງກໍເລືອກ. ຖາມວ່າສູ້ກັບອາເມລິກາຫັ້ນນະ ລາວລອດບໍ່? ບໍ່ລອດ. ປະເທດລາວນ້ອຍໆນີ້ ພວກເຈົ້າຜະລິດອາວຸດເປັນບໍ່? ຄັນເຂົາສູ້ໄປເຖິງ 3 ເດືອນແລ້ວ ພວກເຈົ້າມີອາວຸດຮອດ 3 ເດືອນບໍ່? ບໍ່ມີ ແມ່ນບໍ່? ບໍ່ມີ. ແລະອາເມລິກາຂຶ້ນບົກໄດ໋ພີ່ນ້ອງ. ຫົວໜ້າພາຂຶ້ນບົກກໍແມ່ນທະຫານລາວໃນອາເມລິການີ້ແຫຼ້ວ, ແມ່ນລູກຫຼານເຮົານີ້ແຫຼະຂຶ້ນບົກນະ, ຢຽບຂຶ້ນໂລດແຫຼະ. ເຂົ້າທາງຫວຽດນາມແດ່, ເຂົ້າທາງໄທແດ່. ນີ້ ທະຫານລາວມາແລ້ວ. ແມ່ນລູກເຈົ້າຫຼານເຈົ້ານີ້ແຫຼະມານະ. ພີ່ນ້ອງພໍ່ແມ່ຢູ່ເມືອງລາວຊິຂ້າລູກຕົວເອງ ຂ້າຫຼານຕົວເອງ ກໍເຊີນໂລດເດີ. ເຊີນພວກເຈົ້າໄປພ້ອມຈີນ, ເຊີນພວກເຈົ້າໄປພ້ອມພວກນັ້ນນະນະ ໃຫ້ຂ້າລູກຂ້າຫຼານເຈົ້າໂລດເດີ. ພວກເຈົ້າເຮັດໂລດເດີ. ນັ້ນແຫຼະ ໃຫ້ພວກເຈົ້າໄປເຂົ້າເດກລາຣາຊົງຊຽງໄຮ້ຫັ້ນແຫຼະເດີ. ເປົ້າໝາຍແມ່ນບັກທອງລຸນກັບລູກຫຼານມັນກ່ອນ, ບັກສອນໄຊກັບລູກຫຼານມັນກ່ອນ ເປົ້າໝາຍ. ໃຫ້ມັນໄປໂລດ. ເຮືອນມັນຈະບໍ່ເຫຼືອ, ລູກມັນຈະບໍ່ເຫຼືອ, ຫຼານມັນຈະບໍ່ເຫຼືອ, ເຫຼັນມັນຈະບໍ່ເຫຼືອ, ຫຳທໍ່ໝາກແຂ້ງກໍບໍ່ເຫຼືອ. ຄັນມັນເກີດນະ ຂ້າພະເຈົ້າວ່າມັນຊິເກີດແນວໃດ? ມັນຊິເກີດແນວໃດຈັ່ງເວົ້ານີ້ນະ? ຂ້າພະເຈົ້າມີດັງເດ້, ຂ້າພະເຈົ້າມີກິ່ນ, ມີກິ່ນເດ້, ຂ້າພະເຈົ້າຕິດກິ່ນແລ້ວນີ້ນະ. ດັງຂ້າພະເຈົ້າຕິດແລ້ວ. ຕິດກິ່ນແລ້ວເດີ. ດັງຕິດກິ່ນສົງຄາມ. ດັ່ງນັ້ນ ການທີ່ວ່າເດກລາຣາຊົງ ໂກເປຣາຊົງຊາງໄຮ້ນັ້ນ ໂອ້ຍ il y a de la déclaration ອີຣານຊຽງໄຮ້ຄືກັນເດ້. ຢູ່ໃສ ຢູ່ໃສທະຫານຈີນຈັກຄົນ? ທະຫານຣັດເຊຍຈັກຄົນມາຕາຍໃນອີຣານນະ? ມັນພາກັນປົບໝົດແມ່ນບໍ່? ເດກລາຣາຊົງຫຍັງກະຢ່ານະ, ຖາມວ່າມັນມີບໍ່ລະ? ດຽວນີ້ຂ້າພະເຈົ້າບອກແລ້ວ ບອກເອົາບຸນ, ບອກຄົນລາວທີ່ວ່ານົກນ້ອຍບໍ່ຈັກຕັງ, ຄົນບໍ່ເຄີຍເຮັດສົງຄາມ, ບໍ່ເຄີຍຜ່ານສົງຄາມ, ບາດເວລາໄຟໄໝ້ບ້ານ, ບາດເວລາລູກພໍ່ແມ່ຕາຍ, ເວລານັ້ນແຫຼະພວກເຈົ້າຊິນ້ຳຕາຕົກ. ເວລານັ້ນແຫຼະພວກເຈົ້າຊິຄິດເຫັນໜ້າລຸງສຸນທະລານັ້ນ, ເວລານັ້ນແຫຼະເດີ. ໂອ້ຍ ຄັນຟັງຄວາມລາວລະແມ່ນເນາະ, ຂ້ອຍລະພາກັນໜີໄປເມືອງໄທ, ຂ້ອຍລະພາກັນໄປກ່ອນແລ້ວກໍແລ້ວ. ຫຼືວ່າຂ້ອຍເດີນທາງໄປອາເມລິກາ ຫຼືຂ້ອຍເດີນທາງໄປທ່ຽວກຸງເທບແລ້ວກໍແລ້ວ. ເຫັນບໍ່? ແລ້ວແຕ່ເຈົ້າຊິເປັນນະ, ເຈົ້າຊິໄປຢາມສ່ຽວຢູ່ໃສກໍໄດ້, ຄັນຮອດເວລາມັນຊິເກີດແລ້ວ. ຄັນເປັນຜູ້ຊາຍກໍຈັບອາວຸດເພື່ອປົກປ້ອງປະເທດຕົວເອງ, ໄປປະກອບອາວຸດຢູ່ເມືອງໄທ ຫຼືຢູ່ຕ່າງປະເທດ, ບ່ອນເຂົາມາພຸ້ນແຫຼະ, ໄປຫາບ່ອນເຂົາມາ, ໄປຫາບ່ອນຫຼານ ລູກຖິ່ນກາຂາວລາວສີວິໄລພຸ້ນແຫຼະ, ເຈົ້າກໍຕ້ອງໄປແຫຼະ. ລູກຖິ່ນກາຂາວລາວສີວິໄລມັນຢູ່ໃສ? ກໍປາກຢູ່ແຫວ່ງໆນີ້ເດຊະ. ພວກເຈົ້າຊິໄປໃສ? ພວກເຈົ້າຊິເລືອກຂ້າລາວ ຂ້າລາວ ຫຼືພວກເຈົ້າຊິເລືອກປົກປ້ອງປະເທດ ຫຼືປົກປ້ອງແຜ່ນດິນເຈົ້າ? ເຈົ້າຊິເອົາເຈັກມາເຜົາບ້ານເຈົ້າບໍ? ຖາມແດ່. ຖາມເຈົ້າເບິ່ງ. ນີ້ແຫຼະ ໃຫ້ພວກເຈົ້າຄິດເອົາ ໃຫ້ພວກເຈົ້າຄິດຄັກໆໃນຕອນນີ້ນະ. ຈີນສັ່ງກັກຕຸນອາຫານ ສັ່ງປະກອບອາວຸດ ມັນແປວ່າຫຍັງ? ກັກຕຸນອາຫານເດ້ ເພາະວ່າຈີນຮູ້ແລ້ວວ່າໄປບໍ່ໄດ້ ນ້ຳມັນກໍບໍ່ມີ ອາເມລິກາປິດຊ່ອງແຄບມາລາກາ ປິດເລື່ອງອາຫານການກິນ ປິດເລື່ອງອັນນັ້ນໂລດແຫຼະ. ດຽວຖ້າວ່າເກີດນະ ຈະໄດ້ຍິນເຂົາສັ່ງການດອກ. ນີ້ ໃຫ້ຄິດເບິ່ງເດີ. ແລ້ວສຳລັບອີຣານນະ ກໍຊິຮູ້ໄດ້ມື້ອື່ນ ສອງສາມມື້ນີ້ ອີຣານກໍໄດ້. ອັນນີ້ແຫຼະ ບອກເອົາບຸນບໍ ຕອນນີ້ບອກຄົນລາວ ຄົນອີສານ ຄົນໄທນະ ຍັງລອດໄດ້ ເພາະວ່າເຂົາເຈົ້າມີທະຫານເປັນຫຼາຍແສນຄົນ ອາວຸດເຂົາເຈົ້າກໍມີ ເງິນເຂົາເຈົ້າກໍມີ ແລະ ປະເທດໄທນີ້ 80 ເປີເຊັນ ຂ້າພະເຈົ້າວ່າເຂົາເຈົ້າເລືອກອາເມລິກາ ທະຫານໄທເລືອກອາເມລິກາ ປະຊາຊົນໄທກໍເລືອກອາເມລິກາ. ບັດເຖິງເວລາມັນແລ້ວ ປະເທດໄທນີ້ເຂົາເຈົ້າປີ້ນໄດ້ໃດ ເຂົາເຈົ້າພິກໄດ້ ເພາະວ່າເຂົາເຈົ້າມີນັກຄົ້ນຄວ້າຫາຄວາມຢູ່ລອດ. Il semble que la Chine et Thongloun aient déjà planifié et établi leurs bases militaires dans les zones militaires du Laos. ໃຫ້ເຂົາເຮັດໄວໆຫັ້ນແຫຼະ ໃຫ້ທອງລຸນຕຽມໄວໆ ຂ້າພະເຈົ້າຈະໄດ້ເຫັນທອງລຸນຈົບແບບໜ້າອະນາດ. ຈະໄດ້ເຫັນທອງລຸນຈົບແບບໜ້າອະນາດ. ບໍ່ມີຖ້ຳລີ້ ຄາວນີ້ບໍ່ມີຮູລີ້ ຂຸດຮູປານອີຣານກໍຍັງບໍ່ມີ ບໍ່ມີບ່ອນລີ້ແລ້ວ. ບໍ່ເປັນຫຍັງ ຖ້າລີ້ຄືເລືອກທາງຖືກ ແປວ່າລີ້ດີ ລີ້ບ່ອນດີ. ຂ້າພະເຈົ້າເຂົ້າທາງຍີ່ປຸ່ນ ເຂົ້າທາງອາເມລິກາ ເຂົ້າທາງມະຫາອຳນາດ ເຂົ້າທາງໂລກເສລີ. ພວກຝຣັ່ງ ຝິ່ນ ພວກຢູໂຣບ ຢູເຣບ ມັນໄດ້ລວມກັນເບິດ ຮອດເວລາແລ້ວ ເກີດເປັນສົງຄາມນີ້ລວມກັນເບິດ. ເປັນຫຍັງ? ທາງນີ້ຊິເວົ້າໃຫ້ຟັງ ໃຫ້ເຂົ້າໃຈວ່າເລືອກໃຫ້ມັນເປັນ ຕອນນີ້ຕັດສິນໃຈແລ້ວ ວ່າມັນເກີດແນ່ໆ ເກີດແນ່ໆ. ຍ້ອນຫຍັງ? ສົງຄາມອີຣານນີ້ເປັນການເລັ່ງໝາກເລັ່ງເກມ. ສົງຄາມຢູເຄຣນ ອາເມລິກາຫຼີກໄດ້ ພະຍາຍາມຫຼີກ ພະຍາຍາມຫຼີກ. S'ils ont entamé des exercices militaires conjoints, alors c'est tout. ນັ້ນລະ ຂ້ອຍກໍບອກແລ້ວເດ້ ເຕີຕາຣາ ເຈົ້າກໍເຂົ້າໃຈຢູ່. ອັນນີ້ຂ້ອຍເວົ້າເພື່ອຄົນທີ່ຫຼົງການເມືອງ ເວົ້າໃຫ້ປະຊາຊົນທີ່ຫູໜວກຕາບອດນະ. ຈະພໍເຂົ້າໃຈແລ້ວບໍ? ດັ່ງນັ້ນ ຍີ່ປຸ່ນງັດເງິນ 60 ພັນລ້ານ ອອກມາປະກອບອາວຸດ ອອກມາປະກອບທະຫານ ໄມ່ໃຊ່ເລື່ອງເລ່ນໆນະ ໄມ່ໃຊ່ເລື່ອງເລ່ນໆ. ເຂົາປິດຈີນທຸກດ້ານແລ້ວ. ແລະ ບາດນີ້ ຊ້າງນີ້ນະ ຊ້າງນີ້ມັນກິນເຂົ້ານີ້ ກິນໃບໄມ້ມື້ລະໂຕນໄປ ມື້ລະໂຕນ. ຖ້າກັກມັນໄວ້ 3 ມື້ ມັນຕາຍຊ້າງ. ມັນກິນໃບໄມ້ມື້ລະໂຕນ ບໍ່ໃຫ້ມັນກິນ 3 ມື້ ມັນຕາຍຊ້າງນະ. ໃຫ້ເບິ່ງຈັ່ງຊັ້ນແຫຼະ. ບາດນີ້ອາເມລິກາແມ່ນໃຜໄປກັກຕຸນເຂົາ? ນ້ຳມັນເຂົາກໍມີ ອາຫານເຂົາກໍມີ ແລະ ປະເທດໃດຊິມາກັກເຂົາ? ອາເມລິກາມີປະເທດໃດຊິກັກເຂົາ? ເຂົາຢູ່ທົ່ວໂລກ ເຂົາອ້ອມໂລກ. ຢູໂຣບເຂົາກໍຢູ່ຄຸມເບິດ ຕາເວັນອອກກາງເຂົາກໍຄຸມເບິດ ອາເມລິກາໃຕ້ເຂົາກໍຄຸມເບິດ ເອເຊຍເຂົາກໍຄຸມເບິດ. ຢູ່ໃສ?